ນະ. ບໍ່ແມ່ນລູກສາວຫວາ? ບໍ່ແມ່ນ. ແມ່ນເມຍ. ເມຍແທ້ ໆ ເມຍແທ້ໆນີ້. ເມຍແທ້. ບໍ່ຕົວະຢູ່ນ້ອງຕິ? ບໍ່ຕົວະເລີຍ ມາຖາມຊາວບ້ານ ນະ. ໂອ້ ແມ່ນເມຍແທ້ໆເນາະ. ກໍມັນ ອາຍບໍ່? ອາຍ. ດຽວນີ້ແມ່ນເພິ່ນອາຍ ຫຼືວ່າເພິ່ນເປັນຫຍັງ ຄືວ່າກົ້ມໜ້າແທ້? ອາຍບໍ່? ມັນເຫງົາ ມັນອາຍ ເຫງົາ ອາຍພວກນ້ອງນີ້ຫວາ? ມັນເຈົ້າມາ ເຈົ້າອີ່ປ້ອນມາ ເຈົ້າ ລອງເຮັດດູ ນັ່ງໃກ້ໆກັນ ໂອ້ ຜົວເມຍກັນ. ລວນຊີໂອ ລວນຊີໂອ ລວກເກົ້າ ລວກເກົ້າ. ຍິ້ມແລ້ວດຽວນີ້ນະ ຍິ້ມອອກແລ້ວດຽວນີ້ນະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ເນາະ ຄູດອຍກັບທີມງານກະກຳລັງເດີນທາງຈາກເມືອງຮຸນໄປເມືອງງາພີ່ນ້ອງເນາະ ກະເຂົ້າເຂດແດນຂອງເມືອງງາເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ແຕ່ວ່າຍັງບໍ່ຮອດໃນເມືອງເທື່ອ. ແຕ່ລະຫວ່າງທາງເນາະພີ່ນ້ອງເນາະ ກະຄືຢູ່ລຸ່ມພຸ້ນແຫຼະພີ່ນ້ອງເນາະ ໄດ້ມາເຫັນກະຄືເປັນຄອບຄົວໜຶ່ງທີ່ວ່າຢູ່ແຄມທາງພີ່ນ້ອງ ກະເບິ່ງສະພາບການມັນກະໜ້າຈະຫຍຸ້ງຍາກຂາດເຂີນຫັ້ນແຫຼະ. ດຽວຄູດອຍກັບທີມງານຈະພາພໍ່ແມ່ພີ່ນ້ອງກັບໄປເບິ່ງ ແລ້ວກະໄປໂອ້ໄປລົມນຳເພິ່ນວ່າມັນຈະເປັນຈັ່ງໃດເນາະ. ດຽວຄ່ອຍໄປຕິດຕາມ ແລ້ວກະຮັບຊົມໄປນຳກັນ. ສະບາຍດີ. ໂດຍ ສະບາຍດີ ສະບາຍດີນາງລູກ. ສະບາຍດີ. ສະບາຍດີ. ໂດຍ ຢູ່ດີມີແຮງເນາະ. ສຸຂະພາບດີ. ໂດຍ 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 ໂດຍ. ດຽວເບິ່ງຄູດອຍໃຫ້ ຂໍອະນຸຍາດຖາມກ່ອນເດີ. ໂດຍ ໂດຍ. ອະນຸຍາດຖາມ ອ້າຍຊື່ຫຍັງເດ້? ຊື່ລາວຈີມົວ. ລາວຈີມົວ. ໂດຍ ໂອ້ ລາວຈີມົວ. ເຮົາແມ່ນອັນນ່າ ພໍ່ລຸງ ນ້ອງຊາຍຢູ່ບໍ່ແກ້ວ ຢູ່ການເງິນຫັ້ນ ຊື່ເລັງແກ້ວຫັ້ນ. ອໍ ເພິ່ນແມ່ນອັນນ່າ ລູກພາວ. ໂດຍ ໂດຍ ໂດຍ. ນ້ຳທາ. ເອົາມືລົງກໍໄດ້ອ້າຍ ບໍ່ເປັນຫຍັງ ເອົາມືລົງກໍໄດ້ ເອົາມືລົງກໍໄດ້. ໂດຍ ເມື່ອຍ ຍົກໄວ້ດົນເມື່ອຍ. ອາຍຸຈັກປີແລ້ວເດ້ອ້າຍ? ໂອ້ ອາຍຸກໍ 49 ເນາະ ບໍ່ຈະຮອດ 50. ໂອ້ ເກືອບ 50 ແລ້ວເນາະ. ເກືອບ 50 ໂດຍ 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 ໂດຍ. ໂດຍ. ອັນນີ້ ອ້າຍຢູ່ເຮືອນຫຼັງນີ້ນຳກັນຈັກຄົນອ້າຍ? ມີແຕ່ຄົນດຽວ. ຄົນດຽວ ອ້າຍກັບ ລູກຊາຍແທ້ມັນຢູ່ບ້ານມານີ້ ລູກຊາຍໄປເອົາເມຍຢູ່ຫ້ວຍຄານ. ອໍ ໂດຍ ໂດຍ ໂດຍ. ບັດນີ້ເຮົາປະເມຍແລ້ວກໍເອົາເມຍນ້ອຍ. ອັນນີ້ເມຍອ້າຍບໍ່? ເມຍອ້າຍ ເມຍແລ້ວ. ໂອ້ ເຮົາຄິດວ່າແມ່ນລູກສາວ. ສະບາຍດີນາງ. ສະບາຍດີນາງ. ບໍ່ແມ່ນລູກສາວຫວາ? ບໍ່ແມ່ນ. ແມ່ນເມຍ. ເມຍແທ້ ໆ ເມຍແທ້ໆນີ້. ເມຍແທ້. ບໍ່ຕົວະຢູ່ນ້ອງຕິ? ບໍ່ຕົວະເລີຍ ມາຖາມຊາວບ້ານ ນະ. ໂອ້ ແມ່ນເມຍແທ້ໆເນາະ. ກໍແມ່ນຫຼານນາຍບ້ານ ນາຍບ້ານ. ເມຍແມ່ນຫຼານນາຍບ້ານ. ຫຼານນາຍບ້ານເຂົາ. ໂອ້ ອ້າຍອາຍຸ 48 49 ແລ້ວ ເມຍໄດ້ຈັກປີກໍຊັ້ນ? ເມຍໄດ້ 13 ປີເດ້. 13. ອໍ ເອົາກັນໄດ້ຈັກປີລະ? 6 ເດືອນ. ໄດ້ 6 ເດືອນ. ຫາກໍເອົາກັນຊ່ວງອັນບຸນກິນຈຽງບໍ່? ເອົາກ່ອນ. ເອົາກ່ອນບຸນກິນຈຽງເນາະ. ເອົາກ່ອນ ເອົາກ່ອນ. ອໍ ເອົາຕອນນັ້ນນະ ແມ່ນເດືອນ 11 ນັ້ນແຫຼະ. ອໍ ເດືອນ 11 ໂດຍ ໂດຍ. ຕອນນີ້ກໍເດືອນ 3 ເນາະ. ໂດຍ ໄປເຈີກັນແນວໃດເດ້? ຕອນເຮົາທີນ ຢູ່ນຳກັນນີ້ເຂົາກໍທຸກຍາກເນາະ. ອໍ ເຂົາກໍທຸກຍາກເລີຍ ຂ້າພະເຈົ້າກໍທຸກຍາກເດ້ ແຕ່ວ່າເຂົາເພິ່ງພາອາໄສກິນແຕ່ຂ້າພະເຈົ້າ. ອໍ ແລ້ວເຂົາກໍເຫັນດີ ແລ້ວກໍບັນດາພີ່ນ້ອງແທ້ເຂົາກໍບໍ່ຮູ້ຫຍັງ ແລ້ວພໍ່ກັບແມ່ຫັ້ນມາກິນນຳເຂົາ ກິນເຂົ້ານຳເຮົາຕະຫຼອດນະ. ອໍ ໝາຍຄວາມວ່າກໍຄື ລົດໃຫ້ເຮົາເລີຍ. ຄອບຄົວຂອງເພິ່ນນີ້ກໍທຸກຍາກ ແລ້ວກໍອ້າຍນີ້ກໍພໍມີເຫື່ອມີແຮງໜ້ອຍໜຶ່ງ ແລ້ວກໍໄປເຮັດນີ້ເຮັດນັ້ນ ແລ້ວກໍພໍ່ແມ່ຂອງນ້ອງເພິ່ນນີ້ກໍມັກມາກິນເຂົ້ານຳອ້າຍ. ແມ່ນແລ້ວ. ກໍເລີຍຍົກລູກສາວໃຫ້ເລີຍ. ຍົກລູກສາວໃຫ້ເລີຍເນາະ. ໂອ້ ຄັກໆ ຢູ່ກິນນຳກັນມາ 6 ເດືອນແລ້ວເນາະ. ອັນນີ້ຄືເຮືອນຂອງອ້າຍເນາະ. ແມ່ນແລ້ວ. ໂດຍ ໂດຍ. ແລ້ວເພິ່ນຍົກລູກສາວນີ້ ເຮົາກໍໄດ້ແຕ່ງໄດ້ອັນນັ້ນ ຍັງບໍ່ໄດ້ເຮັດຮີດຄອງເທື່ອ. ຍັງເທື່ອເນາະ. ຍັງມາຢູ່ນຳກັນລ້າໆ ໄປຂອບໄປລາເຂົາຊື່ໆ ຍັງບໍ່ໄດ້ແຕ່ງກິນດອງ. ແຕ່ວ່າຖືກຕ້ອງຕາມຮີດຄອງແລ້ວເນາະ ເອົາມາຢູ່ເນາະ. ອັນຖືກຕ້ອງຕາມຮີດຄອງແທ້ແມ່ນເຮົາກິນດອງ. ອໍ ແລ້ວຊຸມເຮົານີ້ມັນສ່ວນຫຼາຍເຂົາໄປລັກເອົາເນາະ. ອ້າຍບໍ່ໄດ້ລັກຕິ? ບໍ່ແມ່ນລັກ ອັນນັ້ນພໍ່ແມ່ເຂົາເຫັນດີ ເອົາມາຕອນສວາຍນີ້ແຫຼະ. ອໍ ພໍ່ແມ່ບອກມາ ເຮົາກໍມາ. ພໍ່ແມ່ເຫັນດີແລ້ວກໍມອບລູກສາວໃຫ້. ອັນຜູ້ນ້ອຍເພິ່ນກໍດີໃຈເນາະ ເພິ່ນກໍດີໃຈ. ພໍ່ແມ່ກໍດີໃຈແລ້ວ. ອໍ ໂດຍ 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 ໂດຍ. ຜູ້ນ້ອງຂໍຖາມແດ່ ອັນເມຍອ້າຍຊື່ຫຍັງ? ເມຍຫວາ? ໂດຍ ໂດຍ. ຊື່ ໄຂ່ກໍເປັນນະ ຊື່ນາງອາຍ. ນາງອາຍ? ນາງອາຍ. ອາຍບໍ່? ອາຍ. ດຽວນີ້ແມ່ນເພິ່ນອາຍ ຫຼືວ່າເພິ່ນເປັນຫຍັງ ຄືວ່າກົ້ມໜ້າແທ້? ອາຍບໍ່? ມັນເຫງົາ ມັນອາຍຊື່ ເຫງົາ ອາຍພວກນ້ອງນີ້ຫວາ? ມັນອາຍ ມັນອາຍ ອາຍເຂົາ ມັນອາຍຢ້ານນະ. ອໍ ເພິ່ນຢ້ານເນາະ. ຢ້ານ ຄືອາດຈະແມ່ນເຈົ້າໜ້າທີ່ ເພາະວ່າເຮົາແມ່ນຄົນຕ່າງຖິ່ນເດ້ເນາະ. ໂດຍ ເພິ່ນບໍ່ໄດ້ເຫັນ. ອັນນ້ອງເພິ່ນບໍ່ຮູ້ພາສາລາວຫວາອ້າຍ? ນ້ອງຫວາ? ອັນເມຍຂອງອ້າຍນີ້ບໍ່ຮູ້ພາສາລາວຫວາ? ບໍ່ ມີຜູ້ນ້ອງຊາຍຜູ້ໜຶ່ງ. ບໍ່ນີ້ ນ້ອງຖາມວ່າເມຍຂອງອ້າຍນີ້ບໍ່ຮູ້? ບໍ່ຮູ້. ໂດຍ ໂດຍ. ບໍ່ຮູ້ເນາະ ບໍ່ໄດ້ເຂົ້າໂຮງຮຽນນະ? ບໍ່ໄດ້ເຂົ້າໂຮງຮຽນ. ປ.1 ປ.2 ກໍບໍ່ໄດ້ເຂົ້າເລີຍ? ບໍ່ໄດ້ເຂົ້າ ເພາະວ່າຜູ້ນີ້ມັນຢາກເປັນຄົນຈ້າໜ້ອຍໜຶ່ງເລີຍ ຢາກກຶກໜຶ່ງ. ຢາກກຶກ. ປາກກໍບໍ່ຢາກປາກດີປານໃດ. ປາກພາສາມົ້ງນີ້ໄດ້ຢູ່ຕິ? ພາສາມົ້ງຈະໄດ້ຢູ່. ພາສາລາວນີ້ບໍ່ໄດ້ອະ? ພາສາລາວນີ້ບໍ່ໄດ້. ບໍ່ໄດ້ຈັກໜ້ອຍເລີຍ? ບໍ່ໄດ້ຈັກໜ້ອຍ. ອໍ. ຈັ່ງຊັ້ນເນາະ. ພໍ່ແມ່ເພິ່ນ ພໍ່ແມ່ເພິ່ນມັນຄົນກຶກໜັງສືເລີຍ. ໂອ້ ໂດຍ. ພໍ່ແມ່ກໍບໍ່ຮູ້ໜັງສືເນາະ ລູກສາວກໍບໍ່ຮູ້. ບໍ່ຮູ້. ອໍ ແລ້ວນີ້ມາຢູ່ນຳອ້າຍເນາະ. ອ້າຍນີ້ຮູ້ໜັງສືເນາະ? ໜັງສືກໍຮູ້ໜ້ອຍໜຶ່ງ. ຮູ້ໜ້ອຍໜຶ່ງເນາະ. ຢູ່ອັນນັ້ນ ມ.3. ໂອ້ ຮຽນຢູ່ ມ.3. ເມື່ອກ່ອນນີ້ ອ້າຍກໍສອນນັກຮຽນຢູ່ເມືອງງານີ້. ໂອ້ ເປັນນາຍຄູ. ເປັນນາຍຄູ. ໂອ້ ເມືອງງາໄດ້ອັນນ່າ 9 ປີແລ້ວ. ອໍ. ອັນນ່າ ກ່ອນເມື່ອນີ້ ຄັນອ້າຍບໍ່ອອກນີ້ ອ້າຍກໍຊິໄດ້ເປັນເຈົ້າເປັນນາຍໃຫຍ່. ໂອ້ ກໍຮຽນນັກຮຽນກໍເກັ່ງສຸດແຫຼະ ອັນປະເພດໜຶ່ງ. ໂອ້ ສອນຮຽນ ແຕ່ເມື່ອກ່ອນນີ້ພໍ່ກັບແມ່ຫັ້ນ ພໍ່ກັບແມ່ຫັ້ນແຫຼະ ເກີດໃຫ້ເຮົາມີແຕ່ລູກຊາຍສາມຄົນ ອ້າຍສອງຄົນເນາະ. ແລ້ວບັດນີ້ຕອນນັ້ນນະ ພີ່ອ້າຍບໍ່ຕາຍເທື່ອເດ້ ໄດ້ບໍ່ຕາຍເທື່ອ ແລ້ວບັດນີ້ເຮົາກໍຢູ່ສະບາຍ. ໂອ້ ໂດຍ ໂດຍ. ກໍ ໂດຍ ກິນຢູ່ສະບາຍ ຢູ່ຫຼັກ 2 ຫັ້ນ ຢູ່ຫຼັກ 2 ຫັ້ນລະ ພີ່ອ້າຍກໍຕາຍເລີຍ. ບັດນີ້ໄດ້ 6 ປີ ແມ່ກໍຕາຍ ແມ່ເຈັບໄດ້ 6 ປີ. ບັດນີ້ຂ້າພະເຈົ້າໄປສອນນັກຮຽນຢູ່ຕາແສງພະແກ້ວພຸ້ນ ເມືອງງາເຂົາ. ໂດຍ ໂດຍ. ສັ່ງໄປສອນນັກຮຽນນີ້ ສອນນັກຮຽນໄດ້ 9 ປີ. ໂອ້ ແນວໃດກໍບໍ່ເກີດ ແມ່ຫັ້ນນະເຈັບ. ບັດນີ້ຂ້າພະເຈົ້າກັບມາ ມາລ້ຽງແມ່ຫັ້ນ ຍັງພໍ ແມ່ໄດ້ 6 ປີ ແມ່ຕາຍ. ໂດຍ ໂດຍ. ຕາຍແລ້ວບັດນີ້ ພີ່ອ້າຍຕາຍກ່ອນເນາະ ປີອັນນ່າ 97 ພີ່ອ້າຍຕາຍ. ນີ້ຮອດປີ 2003 ແມ່ກໍຕາຍ ໄປຕາຍໝົດແລ້ວ ຍັງພໍ່ ພໍ່ກໍເຈັບໄດ້ 4 ປີ. ອໍ ພໍ່ກໍຕາຍແລ້ວ. ບັດນີ້ປຶ້ມ ອັນນ່າ ປຶ້ມສຳມະຄົວນີ້ກໍຈັກຖິ້ມທາງໃດບໍ່ຮູ້ເລີຍ. ທຸກຍາກກາຍແລ້ວບັດນີ້ນີ້ ຍັງເດັກນ້ອຍນີ້ຈະແມ່ນຫົກຄົນ. ໂອ້ ປະນຳຂ້າພະເຈົ້າແຫຼະ. ອໍ ນຳເຮົາເປັນຜູ້ນ້ອງຊາຍ ນ້ອງຊາຍຫຼ້າ ນ້ອງຊາຍຫຼ້າເພິ່ນ. ໂອ້ ບັດນີ້ນີ້ ໂອ້ ທຸກຍາກກາຍ ຈັກປຶ້ມສຳມະຄົວກໍເສຍທາງໃດບໍ່ຮູ້ ຂຸນໄປທາງໃດບໍ່ຮູ້ເລີຍ. ໂດຍ. ບັດນີ້ກໍມ້າງເຮືອນ ເຮືອນນີ້ມັນເຮົາຕັ້ງເຊີງບ່ອນປ່າຫ້ຽວນະ. ແລ້ວມັນເຂົາວ່າມີຜີ ຖືກຜີວ່າຊັ້ນ ຢ້ານ ຈັກປຶ້ມສຳມະຄົວທາງໃດ ດຽວນີ້ກໍບໍ່ມີລະປຶ້ມສຳມະຄົວນະ. ດຽວກໍຈຳເປັນເນາະ. ບັດນີ້ລະ ຢູ່ນຳຄອບຄົວ ແລ້ວມັນນີ້ຈູ້ ອັນນ່າ ລູກຊາຍນີ້ເຂົາກໍເອົາຜົວເອົາເມຍໝົດລະ. ລູກພີ່ອ້າຍນະ. ໂດຍ ໂດຍ. ຢູ່ອຸດົມໄຊຫັ້ນ ກໍມາລ້ຽງງົວຢູ່ເມື່ອເຊົ້າຫັ້ນ. ສະແດງວ່າລູກຂອງພີ່ອ້າຍກໍແມ່ນອ້າຍເປັນຜູ້ເບິ່ງແຍງມາເນາະ. ແມ່ນແລ້ວ ເຂົາກໍລົງເຮືອນໝົດແລ້ວ. ໂດຍ ໂດຍ. ແລ້ວຍັງອ້າຍກໍທຸກຍາກກໍຢ່າມັນ. ຕອນທຳອິດນີ້ ອ້າຍສອນນີ້ ອ້າຍມີເມຍແລ້ວເນາະ? ຕອນນັ້ນເປັນບ່າວ. ເປັນບ່າວອະ ແລ້ວອ້າຍໄດ້ສ້າງຄອບຄົວແລ້ວແມ່ນນະ? ສ້າງຄອບຄົວແລ້ວ. ສ້າງຄອບຄົວ ມີລູກຈັກຄົນເດ້? ມີລູກນະສອງຄົນເນາະ. ສອງຄົນ. ຜູ້ໜຶ່ງໄປຢູ່ອັນນ່າ ຫົງສາພຸ້ນ. ອໍ ເຮັດວຽກຢູ່ຫົງສາພຸ້ນ. ແລ້ວອີກຜູ້ໜຶ່ງເດ້? ອີກຜູ້ໜຶ່ງນະ ຊື່ບັນດິດ ຢູ່ຫ້ວຍຂາມພຸ້ນ. ເນາະ. ຢູ່ຫ້ວຍຂາມ. ດຽວນີ້ອ້າຍຢູ່ແມ່ນບ້ານແມ່ນຫຍັງເກາະດຽວນີ້? ໂພນຄຳ. ໂພນຄຳ. ໂພນຄຳ ເມືອງ ເມືອງງາ. ເມືອງງາເນາະ. ແຂວງອຸດົມໄຊ. ອໍ ໂດຍ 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 ໂດຍ. ແລ້ວຫຼັງ ຕອນນັ້ນນີ້ອ້າຍເປັນຄູສອນເນາະ ແລ້ວກະ ແມ່ນແລ້ວ ທີ່ອ້າຍຫັ້ນເສຍເນາະ. ແມ່ນແລ້ວ ອ້າຍກໍເລີຍວ່າກັບມາເບິ່ງແຍງຄອບຄົວເນາະ. ແມ່ນແລ້ວ. ອໍ ໂດຍ ໂດຍ ແລ້ວເມຍຜູ້ທຳອິດຂອງອ້າຍນີ້ເປັນມາຫຍັງເດ້ ຄືວ່າຢ່າຮ້າງກັນເດ້? ອັນນັ້ນມັນເມຍລອກເທິງ. ອໍ ໂດຍ. ເມຍລອກເທິງ. ໂດຍ ກໍຢູ່ບ້ານໃໝ່ນີ້ແຫຼະ. ໂດຍ ແລ້ວກໍ ເອົາສອງຄົນເດ້ ນີ້ບ້ານໃໝ່ນີ້ແຫຼະ ເອົານີ້ແຫຼະ ມີລູກຊາຍຊື່ບັນດິດ. ໂດຍ. ແລ້ວແມ່ນຕອນນັ້ນນະ ເຮົາກໍສຸຂະພາບບໍ່ຢາກດີປານໃດເດ້. ໂດຍ. ຢູ່ນີ້ແລ້ວເຮົາກໍຍ້າຍຄອບຄົວໄປຢູ່ອຸດົມໄຊຫັ້ນ ຄັນບໍ່ຍ້າຍຫັ້ນ ບາງເທື່ອເຮົາກໍຕາຍແລ້ວ. ອໍ. ເພາະວ່າຕາມທີ່ອັນນ່າ ເຖົ້າແກ່ເຂົາເວົ້າເນາະ ເມຍຫັ້ນນະມັນວາສະໜາໃຫຍ່ເນາະ. ອໍ. ເອົາວາສະໜານ້ອຍແລ້ວ. ອໍ ເຈົ້ານີ້ວາສະໜານ້ອຍ ເມຍວາສະໜາໃຫຍ່ ຢູ່ນຳກັນບໍ່ໄດ້. ຢູ່ນຳກັນບໍ່ໄດ້. ແລ້ວຄັນເຮົາບໍ່ອອກນີ້ ຄັນເຮົາບໍ່ຍ້າຍ ບໍ່ຫ່າງນີ້ ບາງເທື່ອເຮົາຊິຕາຍແລ້ວ ບໍ່ຢູ່ແລ້ວ. ອໍ ແລ້ວກໍຫ່າງກັນຈັ່ງຊັ້ນເນາະ. ຫ່າງກັນ ເຮົາ ບັດນີ້ເຮົາກໍຕຸ້ຍມາ. ໂອ້ ຕອນນັ້ນຄືເປັນພະຍາດຈ່ອຍໆ. ໂທ້ ສຸດເລີຍ. ບໍ່ຖືກັນເນາະ ທາດບໍ່ຖືກັນ. ເຈັບສຽບນີ້ ເອົາງ່າຍໆ ສຽບເກືອບຕາຍສອງເທື່ອ. ຢູ່ໃດກໍບໍ່ດີ. ບັດນີ້ປົວດີມາ ບັດນີ້ລຳໄສ້ກໍໂລ່ ບາດນີ້ ໂອ້ ແມ່ນແນວໃດ. ບັດນີ້ເຂົາເບິ່ງລາຍມືເຂົາວ່າ ໂອ້ ເມຍນີ້ມັນຈະໄດ້ສອງສາມຜົວເດ້ ເພາະວ່າພໍ່ປູ່ແມ່ຍ່າເພິ່ນນີ້ມັນບໍ່ມີເມຍ ບໍ່ມີເມຍໂລ ເມຍຕາຍສີ່ຄົນ ພໍ່ນະ. ໂດຍໆ ບັດນີ້ເມຍເຮົາລະມັນ ເມຍເຮົາກໍຊື່ອັນນ່າ ອີຄຳ. ບັດນີ້ອັນນ່າ ມັນໄດ້ອັນນ່າ ຕະກູນພໍ່ເນາະ. ໂດຍ. ບັດນີ້ ອໍ ໂດຍ. ເອົາແລ້ວກໍຕາຍສອງຄົນ ພໍດີເຮົາໄປແລ້ວໄປເອົາ ນີ້ເປັນອັນນັ້ນ. ອໍ ເຮົາກໍຢ່າເລີຍ ລູກຊາຍປະນຳແມ່ຫັ້ນ ບໍ່ເອົາຊະ. ລູກຊາຍຢູ່ນຳແມ່ເນາະ. ຢູ່ນຳແມ່. ເມຍເຄີຍມີຜົວສອງຄົນແລ້ວ. ມີຜົວສອງຄົນຕາຍ ແລ້ວກໍຕາຍໝົດ. ຕາຍໝົດ. ຕາຍໝົດ. ໂອ້ ແລ້ວກໍມາເອົາອ້າຍ. ເອີ ເອົາ ອ້າຍກໍປ່ວຍເນາະ. ເອີ ປ່ວຍແລ້ວກໍຢ່າ ຈິງປະເນາະ. ດີເດ້ ອ້າຍໄວໂຕທັນເນາະ. ແມ່ນເລີຍ ແມ່ນເລີຍ. ໂດຍ ຕອນນັ້ນສອນນັກຮຽນເນາະ ມາເອົານີ້ນະ. ໂອ້ ຕາມຄຳໂບຮານເພິ່ນນະ ເພິ່ນວ່າເພິ່ນມີອັນນັ້ນ ມີອັນໃດກໍ ມີປານຢູ່ ໂອ້ ຢູ່ບ່ອນອັນນັ້ນເພິ່ນ ບ່ອນລັບເນາະ. ໂດຍ ມີປານຢູ່ບ່ອນລັບເພິ່ນ ແລ້ວກໍຖ້າຈະແພ້ທາງຜົວນະ ຜົວຄົນໃດມາເອົາແລ້ວກໍຄືຈະເສຍ ຈະເສຍນະ ຕາມທີ່ວ່າເຄີຍໄດ້ຍິນຫັ້ນນະ. ເປັນອັນນັ້ນເນາະ. ບໍ່ວ່າຈະເປັນຜູ້ຍິງ ບໍ່ວ່າຈະເປັນຜູ້ຊາຍ ຖ້າວ່າມີປານບ່ອນລັບຫັ້ນນະ ສົມມຸດວ່າຖ້າເປັນຜູ້ຊາຍມີປານບ່ອນລັບຫັ້ນ ຜູ້ຍິງເອົາມາກໍ ເອົາເມຍກໍຄືເມຍຕາຍ ເມຍຕາຍ ເມຍຕາຍ. ຖ້າແມ່ນຜູ້ຍິງກໍມີບ່ອນນັ້ນກໍ ຖ້າແມ່ນເອົາຜົວກໍຜົວຕາຍ ຜົວຕາຍແບບນີ້ຫັ້ນນະ. ໂດຍ. ເລື່ອງລາວຊີວິດເປັນຄືຈັ່ງຊັ້ນເນາະອ້າຍເນາະ. ຂອບໃຈຫຼາຍທີ່ລົມສູ່ຟັງເດີ. ຂອບໃຈຫຼາຍໆ. ໂດຍ ແລ້ວອ້າຍເອົາເມຍໃໝ່ຜູ້ນີ້ມານີ້ ເອົາເມຍໃໝ່ແລ້ວແມ່ນເອົາເມຍຜູ້ນີ້ ມີເມຍສອງຄົນ. ເອົາເມຍສອງຄົນ. ອໍ ມັນບໍ່ເອົາອັນນ່າລາວສູງຫັ້ນ ເອົາລາວສູງຫັ້ນ ພໍ່ແມ່ເຂົາລະບໍ່ເຫັນດີນະ ເຮົາທຸກຍາກເນາະ. ເອົາແລ້ວ ເຮົາທຸກຍາກ ບັດນີ້ຫາເງິນບໍ່ແມ່ນບໍ່ໄດ້ ເຮົາຫາເງິນກໍເກັ່ງສຸດແລ້ວ. ແຕ່ວ່າຕາຍສາມຄົນສີ່ຄົນເນາະ ພີ່ນ້ອງເຮົານະ ຢູ່ບ່ອນປ່າຫ້ຽວຕັ້ງເຮືອນນັ້ນນະ. ອໍ ຕັ້ງເຮືອນ. ບັດນີ້ເອົາເງິນໄປໃຊ້ຖົມເຂົາໝົດ. ຄົນຕາຍກໍບໍ່ແມ່ນທຳມະດາເນາະ ຄ່າງົວຄ່າຄວາຍຫຼາຍ ໂອ້ ເນາະ ເຮົາທຸກຍາກ. ໂດຍ. ຕາຍໝົດ ໂອ້ ທຸກຍາກ ບຳສຸກຜົວກໍບໍ່ມີແລ້ວ. ມັນຄົນທາງໃດກໍບໍ່ເຫັນ ຈຳເປັນພີ່ນ້ອງຢູ່ນີ້ ເຮົາກໍຍ້າຍມາຢູ່ນຳພີ່ນ້ອງ ເປັນນັ້ນນະ ກ່ອນທຸກຍາກເປັນນັ້ນ. ອໍ ຜ່ານຫຼາຍສິ່ງຫຼາຍຢ່າງເນາະ. ເອີ ໂອ້ ຕິດໜີ້ຫຼາຍ ໂອ້. ໂດຍ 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 ໂດຍ. ຄັນບໍ່ຊັ້ນເຂົາກໍເອົາລູກຊາຍໄປໝົດເລີຍ. ອັນເຮົາສົ່ງເງິນໄປຖົມເຂົານະ ຖົມຈຸລູກຊາຍນະ. ໂດຍ ໂດຍ ໂດຍ. ເມຍຜູ້ທີສອງອ້າຍຫ່າງແລ້ວ ອ້າຍຢູ່ໄດ້ຈັກປີຈັ່ງມາເອົາຜູ້ນີ້? ເອີ ພໍດີໄດ້ 6 ປີ. 6 ປີ ຢູ່ໂສດໆເນາະ. ເອີ ຢູ່ໂສດ ຢູ່ຄົນດຽວເນາະ. ຄົນດຽວ. ຢູ່ເຮືອນຫຼັງນີ້ຫາ? ຫຼັງນີ້ແຫຼະ. ຢູ່ເຮືອນຫຼັງນີ້ຢູ່ 6 ປີ ແລ້ວກໍຈັ່ງຕັດສິນໃຈເອົານ້ອງສາວຜູ້ນີ້ມາເປັນເມຍ. ແມ່ນແລ້ວ. ອໍ. ອັນດິນທີ່ເຮົາຕັ້ງເຮືອນນີ້ແມ່ນຂອງເຮົາອະ? ແມ່ນແລ້ວ. ແມ່ນເນາະ. ຂອງຂ້າພະເຈົ້າແຫຼະ. ອໍ ທຸກມື້ອ້າຍ ທຸກມື້ອາຊີບອ້າຍເຮັດຫຍັງ? ທຸກມື້ນີ້ມີແຕ່ອ້າຍໃສ່ກັບເດ້ ໃສ່ກັບໜູຫວາຍ ໃສ່ກັບ ອັນນ່າ ໃສ່ຫ້ຽວ ໃສ່ຕຳຫັ້ນນະ. ອໍ ສັດປ່າ ໃສ່ຫຼາຍເອົາມາຂາຍ. ໂອ້ ມີຫຼາຍຢູ່. ໄດ້ຫຼາຍເອົາມາຂາຍ. ເອົາມາຫຼາຍ. ບໍ່ເຮັດໄຮ່ ບໍ່ເຮັດສວນ? ເຮັດ. ໄຮ່ກໍເຮັດ. ອໍ ໄຮ່ກໍເຮັດເນາະ. ໂອ້ ສະແດງວ່າອາຊີບຫຼັກໆກໍຄືເຮັດໄຮ່. ເຮັດໄຮ່ ເຮັດໄຮ່ ແລ້ວກໍລ່າສັດປ່າ. ເຮັດໄຮ່ໃສ່ກັບໜູຂອງ ເຮັດໄຮ່ ແຕ່ວ່າປືນນີ້ເຮົາບໍ່ຍິງ ເຮົາ ເຮົາຍິງບໍ່ໄດ້ ສັດໃຫຍ່. ໂດຍ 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 ໃສ່ກັບໃສ່ຫຍັງໄປເນາະ. ກໍຄືເລື່ອງການຫາເງິນເພິ່ນເນາະ ເພິ່ນ ໂດຍ ຊອກສັດປ່າສັດຫຍັງມາຂາຍເນາະ. ໂດຍ. ສ່ວນສຳລັບເຂົ້ານ້ຳຊຳປາກໍຄືເຮັດໄຮ່ເນາະ. ຂ້າພະເຈົ້າອ້າຍນີ້ທີ່ວ່າ ແຕ່ນ້ອຍມານີ້ ເຮົາຕັ້ງຮູ້ສຶກເນາະ ອັນນີ້ ສັດປ່າ ສັດນັບຕັ້ງແຕ່ໄກ່ປ່ານີ້ຂຶ້ນເມືອນີ້ ເຮົາຍິງບໍ່ໄດ້ ບໍ່ຍິງ. ມີແຕ່ໜູຫວາຍ. ອໍ ມີແຕ່ປະເພດໜູ ປະເພດສັດນ້ອຍເນາະ. ໂຕທີ່ວ່າມັນໃຫຍ່ນັບຕັ້ງແຕ່ໄກ່ປ່ານີ້ກໍຄືບໍ່ ບໍ່ຍິງແລ້ວ ບໍ່ຍິງແລ້ວເນາະ. ມີແຕ່ແປງໜ້າແລ້ວກໍຍິງ. ອໍ ປືນນີ້ກໍຄືບໍ່ຈັບເນາະ ປືນເນາະ. ມີແຕ່ໃສ່ໜ້າເທົ່ານັ້ນເນາະ. ເອີ ໃສ່ໜ້າ. ອໍ ທາງບ້ານເຂົາຮູ້ໝົດ. ໂດຍ. ເດ້ ແມ່ນາຍຜູ້ນີ້ເອີ. ໂອ້ ຜູ້ນີ້ແມ່ນແມ່ນາຍ. ເອີ ແມ່ນາຍແຫຼະ ນີ້ແຫຼະ ແມ່ເມຍເພິ່ນມາ. ອໍ ເພິ່ນມາຢາມມາຫາຕິ. ເອີ ມາຢາມເອີ. ນີ້ແມ່ເນາະນີ້ ເຈ້ລູກນ້ອຍມາຄູດອຍ. ແມ່ເມຍເພິ່ນມາ. ສະບາຍດີ. ໂອ້ ເພິ່ນອັນເອົາລູກນ້ອຍມາ. ສະບາຍດີແມ່ເດີ. ແລ້ວຕ້ອງຖ່າຍດ້ວຍຊະ. ໂອ້ ໃສ່ອັນນີ້ ອັນຊິ ລູກ ອັນນີ້ແມ່ນລູກເພິ່ນນະ. ເອີ ອັນນີ້ມັນ ແຕ່ວ່າລາວບໍ່ໄດ້ນຸ່ງສົ້ງເດ້ພີ່ນ້ອງ. ໂດຍ ຄູຄິວຖ່າຍໃຫ້ເບິ່ງບໍ່ໄດ້ເດ້ພີ່ນ້ອງ. ໂດຍ ຖ່າຍອາຍອີ ແຕ່ກີ້ຫັ້ນມີຄລິບໜຶ່ງ ຄູຄິວຖ່າຍຜູ້ນ້ອຍໄປແລ້ວຕິດແດງພີ່ນ້ອງເນາະ. ໂອ້ ລະວັງ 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 ລະວັງ. ອັນຜູ້ນ້ອຍບໍ່ນຸ່ງສົ້ງ ບໍ່ຕ້ອງມາຕິ. ນີ້ແຕ່ຕົວນັ້ນຊິນາຕີແລ້ວຊິປູຫຼາ ແນ່ ອ້າຍຢູ່ນີ້ມີສົ້ງມີຫຍັງ ເອົາໃຫ້ຜູ້ນ້ອຍນຸ່ງໄດ້ບໍ່? ເອີ ໄດ້. ມີແຜ່ນຫຍັງກໍໄດ້. ດຽວໃຫ້ອ້າຍເພິ່ນເອົາສົ້ງມາໃຫ້ຜູ້ນ້ອຍນຸ່ງກ່ອນ ເພາະວ່າບໍ່ມີສົ້ງໃສ່. ໂດຍ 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 ໂດຍ. ແມ່ເພິ່ນ ເພິ່ນກໍປາກຢູ່ ປາກຢູ່. ໂດຍ ເພິ່ນປາກນຳແມ່ເພິ່ນ ປາກນຳແມ່ເພິ່ນ. ອັນເຮົານີ້ຄົນແປກໜ້ານີ້ເພິ່ນບໍ່ປາກນຳ ເພິ່ນອາຍ ເພິ່ນ ເພິ່ນເຮັດຫຍັງຫັ້ນ? ມາມີດແຊມ ມາມີດຕັດ. ເອີ ມາເອົາມີດຕັດ ຕັດສົ້ງ. ເອີ ໄປຕັດສົ້ງໃຫ້ນ້ອງນຸ່ງ ຕັດສົ້ງໃຫ້ຜູ້ນ້ອຍນຸ່ງນະ. ໂອ້ ພີ່ນ້ອງ ເບິ່ງບໍ່ໄດ້ເລີຍພີ່ນ້ອງເດີ ດຽວຈັກໜ້ອຍແລ້ວ. ລູກກົກອະ ເປັນລູກກົກ ລູກຫຼ້າ ລູກຫຼ້າ. ແລ້ວຜູ້ນີ້ເດ້ແມ່ນຫຼານ ມີຜູ້ໜຶ່ງ ມີຜູ້ໜຶ່ງແລ້ວມັນໄປເອົາຜົວແລ້ວ ຢູ່ອັນນ່າ ຫ້ອງສາມ. ອັນຜູ້ນ້ອຍໆນີ້ແມ່ນຫຼານເພິ່ນຕິ? ເອີ ແມ່ນຫຼານນະ. ອໍ ແມ່ນນ້ອງຜູ້ນີ້ ມີນ້ອງຜູ້ໜຶ່ງເຂົ້າໂຮງຮຽນ ອາຍຸ 9 ປີແລ້ວ ຜູ້ຊາຍ. ແລ້ວລູກຊາຍຜູ້ທີສອງ ຜູ້ຫຼານ. ໂດຍ ໂດຍ ແມ່ເຈົ້າໄດ້ຈັກປີລະ? ແມ່ຍ່າເຈົ້ານີ້ ເອີ ແມ່ນາຍເຈົ້ານີ້. ໂອ້ ກໍຈະໄດ້ 35 ບໍ່ ໂອ້ ບໍ່ ກິນບໍ່ໄດ້. ຕອນເຮົາໄປສອນນັກຮຽນນີ້ຍັງນ້ອຍ ນ້ອຍ ອໍ ຈະແມ່ນມີ 9 ປີນະ. ໂອ້ ສະແດງວ່າແມ່ຍາຍເຈົ້ານີ້ອາຍຸນ້ອຍກວ່າເຈົ້າເດ້ເນາະ. ໂອ້ ນ້ອຍ ໂອ້ ໄປສອນນັກຮຽນນີ້ຍັງບໍ່ເຂົ້າໂຮງຮຽນເທື່ອ. ໂອ້ ແຕ່ວ່າເອີ້ນແມ່ນີ້ຕາມເມຍເນາະ. ເອີ ເຮົາເປັນຄົນເຖົ້າແກ່ແລ້ວ. ໂອ້ ເຖົ້າແກ່ໄດ້ເມຍນ້ອຍເນາະ. ເອີ ອັນ ຖາມແດ່ ອັນເພິ່ນປົກຫົວນີ້ເພິ່ນເປັນຫຍັງເດ້? ບໍ່ເປັນຫຍັງກະ? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ມີຜົມຊື່ໆ. ມັນເຄີຍ ເອົາອອກກໍໄດ້ອະ. ເອົາອອກກໍໄດ້ ມັນບໍ່ ລອງຖາມເພິ່ນເບິ່ງ. ກໍປະການ ຈີບເຫຼົ້າຈ້ະ ນີ້ມັນຈີບເຫຼົ້າ ນ້ອງອາຍເບິ່ງ ໄປມັນຈີບເຫຼົ້າ ກົ້ມໜ້າຢູ່. ບໍ່ວີກໍໄດ້ ມີແຕ່ເອົາອອກ. ອາຍກໍບໍ່ອອກກໍໄດ້. ໂດຍ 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 ຖາມຊື່ໆ ບໍ່ຄິດວ່າຫົວເພິ່ນເປັນຫຍັງບໍ່ຫັ້ນນະ? ເອີ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ອໍ ປົກກະຕິດີ ມັນເຄີຍນະ. ອໍ ເຄີຍຊື່ໆຕິ. ມັນເຄີຍ ໂດຍ ໂດຍ ມັນຄົນອາຍເນາະ ມັນເອົາຜ້າປົກຫົວ. ອໍ ມັນເຄີຍເປັນນັ້ນ. ໂດຍ ເບົາລີ ໂດຍ ຈັບອັນກ້ອງໜ້ອຍໜຶ່ງ ດຽວຈະເອົາຂະໜົມໃຫ້ນ້ອງເພິ່ນ ໃຫ້ນ້ອງ ບາງທີນ້ອງເພິ່ນອາດຈະບໍ່ຢ້ານເຮົາຫັ້ນນະ. ໂດຍ ໂດຍ ດຽວນີ້ນີ້ ທຸກສິ່ງທຸກຢ່າງນີ້ ການລ້ຽງ ການເບິ່ງແຍງເມຍ ຫຼືວ່າທາງອັນ ເອີ ເຂົາມາກິນເຂົ້ານຳເຮົາຕະຫຼອດ ຂຶ້ນກັບອ້າຍໝົດເນາະ. ເອີ ຂຶ້ນກັບອ້າຍ. ອໍ ອ້າຍເປັນຜູ້ເບິ່ງແຍງເນາະ. ເອີ ເບິ່ງແຍງເຂົາ ເບິ່ງແຍງກໍມັນພໍ່ມັນແມ່ເນາະ. ອໍ ໂດຍ ລູກເຂີຍກໍຕ້ອງເບິ່ງແຍງເນາະ. ເອີ ເຂົາກໍມັນຄົນກຶກເດ້ ຄົນຈ້ານີ້. ອໍ ຄົນຈ້າ ຄວາມໝາຍຂອງອ້າຍແມ່ນບໍ່ຮູ້ໜັງສືເນາະ. ເອີ ບໍ່ແມ່ນ ເວີຍ ຕັ້ງເປັນຄົນຢາກຈ້ານີ້. ຈ້າຄືແບບ ເອີ ຄົນປາກຊ້າ ບໍ່ເຕັມຮ້ອຍປານໃດເນາະ. ໂດຍ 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 ທັງພໍ່ທັງແມ່ບໍ່? ເອີ ທັງພໍ່ຄືກັນ. ອໍ ໂດຍ ເອົານ້ອງ ເອົາຂະໜົມ ຂະໜົມ ນີ້ ໃຈເບິ່ງເປັນບໍ່? ຂອບໃຈ ອວດເຈົ້າ ເບິ່ງຈະໄດ້ອວດເຈົ້າ ເປັນບໍ່? ບອກນ້ອງຂອບໃຈແດ່. ອວດເຈົ້າ. ໂດຍ ດຽວນີ້ເລີ່ມລຶ້ງແລ້ວ ດຽວນີ້ນະ. ບໍ່ຕ້ອງອາຍເດີ ບໍ່ຕ້ອງອາຍ. ເມື່ອກີ້ກະເອົາເງິນໃຫ້ໜ້ອຍໜຶ່ງເນາະ. ແມ່ນ ເຈົ້າໜ້າທີ່ເພິ່ນມາ ເພິ່ນກໍບໍ່ເຮັດຫຍັງດອກ. ບໍ່ແມ່ນ ເຂົາກໍນັບຖື ໂອ້ ເຂົາກໍຮັກເຂົາແພງ ແຕ່ວ່າ ໂດຍ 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 ມັນພໍ່ກັບແມ່ເນາະ ມາຫຼອກເທື່ອໜຶ່ງ. ພໍ່ແມ່ມາຫຼອກ ເອີ ເຂົາຕົວະນຸ່ງຊົງເສື້ອຕຳຫຼວດມາ ມາຫຼອກເທື່ອໜຶ່ງແລ້ວມັນຢ້ານເລີຍນະ. ໂອ້ ມັນເປັນໄຂ້ໄດ້ 10 ປາຍມື້ພຸ້ນເນາະ. ເອົາ ເປັນຫຍັງຄືຢ້ານເຈົ້າໜ້າທີ່ເດ້? ກໍມັນຢ້ານເທົ່ານັ້ນມາ ໂອ້ ເນາະ. ກໍຄືເພິ່ນຍັງເປັນເດັກນ້ອຍ ຢູ່ບ້ານເຮົາກໍຄືກັນ ຄູຄິວ ບາງເທື່ອເດັກນ້ອຍເພິ່ນມັກໄຫ້ມັກເອີຍ ກໍວ່າ ເອີ ຕຳຫຼວດຈະມາຈັບ ທະຫານຈະມາຈັບ ແບບນີ້ນະ. ອັນພໍ່ກັບແມ່ນີ້ເຂົາເຫັນດີເອົາແລ້ວ ແຕ່ບັດນີ້ພີ່ນ້ອງເຂົາວ່າມັນນ້ອຍໂພດ ກໍບໍ່ເອົາ. ໂອ້ ເອີ ເຂົາຈະໄປຂາຍໃຫ້ຈີນຢູ່ແນ່ ເຊົ້ານະ. ອໍ ກໍຂາຍຄົນໜຶ່ງແລ້ວ. ໂອ້ ເອີ ກໍຂາຍຄົນໜຶ່ງແລ້ວ ບັດນີ້ເດ ຈີນເຂົາຕີມັນ ດຽວນີ້ເຂົາຫ້າງມາແລ້ວ. ນ້ອງຫັ້ນຢ້ານຄົນມາແລ້ວ ຢ້ານເອົາໄປຂາຍໃຫ້ຈີນ. ແມ່ນແລ້ວ. ໂດຍ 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 ເຂົາມາຕ່າງເທື່ອໜຶ່ງເນາະ. ໂອ້ ເຂົາມາຊອກເອົາເມຍຫັ້ນເນາະ. ເອີ ເຂົາມາຕ່າງເທື່ອໜຶ່ງແລ້ວ ຂ້າພະເຈົ້າບໍ່ໃຫ້ຕ່າງ ໂອ້ ໂດຍ ໂດຍ ເຂົາມາຕ່າງ ຄົນທັບແທ້ໆເດ້ ກັບຄືນເລີຍ. ເອີ ແລ້ວກໍຢ້ານເທົ່ານັ້ນມາ ຝັງໃຈໄວ້ເນາະ. ເຫັນຄົນແລ່ນໜີເດ້. ໂດຍ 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 ເມື່ອກີ້ກໍນ້ອງເພິ່ນຢ້ານພີ່ນ້ອງເນາະ ຢ້ານທີມງານຂອງເຮົານີ້. ເມື່ອກີ້ກໍເອົາເງິນໃຫ້ນ້ອງເພິ່ນຈັກເລັກຈັກນ້ອຍ ພີ່ນ້ອງເນາະ. ນີ້ນ້ອງເພິ່ນກໍຍັງຈັບຢູ່ປະມານ 10 ປາຍພັນນັ້ນແຫຼະ. ດຽວນີ້ກໍເອົາຂະໜົມມາໃຫ້ຕື່ມ ເພື່ອທີ່ວ່າຈະໃຫ້ນ້ອງເພິ່ນລ້ຽງກັບທີມງານຂອງພວກເຮົາ ພີ່ນ້ອງເອີຍເນາະ. ແມ່ນລະ. ແໝ ດຽວນີ້ນ້ອງກໍບໍ່ອາຍແລ້ວເດ້ ຍິ້ມແລ້ວເດ້ບັດນີ້. ເລີ່ມຍິ້ມແລ້ວ. ແຕ່ກີ້ນ້ອງສະອຶກສະອຶກຢູ່ ເປັນຫວັດ. ຍິ້ມວ່າຈັ່ງໃດກໍ ລົວ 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 ລົວເກົ່າ ລົວເກົ່າ. ຍິ້ມແລ້ວດຽວນີ້ນະ ຍິ້ມອອກແລ້ວດຽວນີ້ນະ. ງາມກໍ ຍົງ ຍົງເນາະ. ກໍ ຍົງ ຍົງມັນງາມເນາະ. ຍົງ ຍົງເກົ່າ ຍົງເຕ້ຍໆ ຍົງເຕ້ຍໆ ງາມແທ້ໆເນາະ. ລົວ ລົວຍົງເຕ້ຍໆ ລົວເລີຍ ຖ່າຍລົວເລີຍ ຈະໝູ່ເກົ່າກະເສ ເອົາອັນນີ້ອອກແຮ່ງຍົງເລີຍ. ຜູ້ນີ້ມັນເຄີຍແຕ່ນ້ອຍ ມັນບໍ່ມີຜົມເລີຍ ບໍ່ມີຜົມ ແລ້ວກໍມີແຕ່ຫວີ ຫວີໜ້ອຍໜຶ່ງອອກຕົວນີ້ປຸບ. ແລ້ວດຽວນີ້ມີແລ້ວຕິ? ຮະ? ດຽວນີ້ກໍມີແລ້ວຕິຜົມນະ? ມີ ຜົມ ແຕ່ກ່ອນບໍ່ຫວີຜົມ. ອໍ ແຕ່ກ່ອນບໍ່ຫວີຜົມ. ແຕ່ກ່ອນບໍ່ຫວີຜົມ. ອໍ ເພິ່ນບໍ່ມັກຫວີຜົມ. ໂດຍ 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 ເອົາຕົວນີ້ປົກຫັ້ນນະ. 13 ປີ ເກີດປີຫຍັງວະ? 13 ປີ ປີ 2000 ນະ 2010. ເກີດ 2010. ບໍ່ແມ່ນຕິ 2011 ບໍ? ຈາກ ປະມານ 2011 2012 ປະມານ 2012 12. ແຕ່ 13 ປີດູ ຖ້າ 13 ປີກໍປະມານ 2012. ແມ່ນ. ໂດຍ ເບິ່ງນ້ອງເພິ່ນກໍຍັງນ້ອຍຢູ່ເນາະ. ໂດຍ ຍັງນ້ອຍ ຍັງນ້ອຍ ໜ້າຍັງແບບອ່ອນໆຫັ້ນນະ. ຖ້າເຂົ້າໂຮງຮຽນກໍປະມານ ມ.2 ມ.3. ຕອນອັນນ່າ ຂ້າພະເຈົ້າໄປເອົາມານີ້ ຍັງນ້ອຍກວ່ານີ້. ເອົ້າ ມີແຕ່ມາກິນເຂົ້ານຳເຮົາ ບໍ່ກິນເຂົ້ານຳເຮົາ ບໍ່ໃຫຍ່ສ່ຳນີ້. ໂອ້ ມາລ້ຽງເອົາເນາະ. ເອົາມາລ້ຽງເອົາແທ້ໆເນາະນີ້ເນາະ. ມາລ້ຽງເອົາ ບໍ່ນ້ອຍສ່ຳນີ້ ນ້ອຍກວ່ານີ້. ເພາະວ່າຢູ່ນຳເຂົາ ມັນເຂົ້າກິນມັນຍາກເນາະ. ໂດຍ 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 ໂດຍ. ມີນ້ອງຊາຍ ນ້ອງຊາຍຜູ້ໜຶ່ງ ມັນເຂົ້າກັນ ໂອ້ ມາກິນເຂົ້ານຳອ້າຍເຂີຍເດ້ ບໍ່ມາກິນນີ້ ເຈົ້າບໍ່ໃຫຍ່ເດ້ ເຈົ້ານ້ອຍສ່ຳນີ້ເດ້. ໂອເຄ ມາກິນເຂົ້ານຳເຮົາ. ໂອ້ ອ້າຍເຂີຍກໍດີຂະໜາດເນາະ. ລ້ຽງທັງນ້ອງ ລ້ຽງທັງອ້າຍ ລ້ຽງທັງພໍ່ທັງແມ່ ເບິ່ງແຍງກັນໄປ. ແມ່ນແລ້ວ. ໂດຍ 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 ຍາມໃດອັນຊິກິນດອງນີ້ ຊິແຕ່ງງານໃນຍາມໃດ? ກໍຊິແມ່ນປີໜ້າ ປີໜ້າແຫຼະ. ປີໜ້າ ປີໜ້າເຮັດດອງເນາະ. ເຮັດດອງ. ໂດຍ ດຽວນີ້ກໍຍັງບໍ່ມີທຶນ ຍັງບໍ່ມີຮອນໃຊ່ເນາະ. ແມ່ນແລ້ວ. ໂດຍ ຫາເງິນມັນໄດ້ກ່ອນເນາະ. ບອກລາວນີ້ກັນບໍ່? ຜູ້ນ້ອຍ ຜູ້ນ້ອຍນີ້ ດຽວຈີກຂະໜົມໃຫ້ຜູ້ນ້ອຍເພິ່ນຖົງໜຶ່ງ ແລ້ວກໍໃຫ້ຜູ້ນ້ອຍເພິ່ນອອກມາຢູ່ພີ້ກ່ອນ. ເພິ່ນບໍ່ໃສ່ສົ່ງ ເພິ່ນບໍ່ໃສ່ສົ່ງ ພີ່ນ້ອງເອີຍເນາະ. ໃນໃຫ້ແມ່ລາວອຸ້ມໄປນອກກໍໄດ້. ເພາະວ່ານ້ອງເພິ່ນບໍ່ນຸ່ງສົ່ງນີ້. ຫຼົບເນາະ ພໍ່ແມ່ພີ່ນ້ອງ ເຮົາໃສ່ກ້ອງເຮົາຫຼົບ. ໂດຍ ໂດຍ. ນັ່ງໃກ້ໆກັນ ໂອ້ ຜົວເມຍກັນ. ອັນ ແມ່ນ. ເປັນເຂົ້າເປັນນ້ຳກໍຍັງ ເຂົ້າສານເຂົ້າເປືອກນີ້ຍັງມີກິນຢູ່ຕິອ້າຍ? ຍັງ ເອົາ ມີແຕ່ໄປຊື້ເລີຍ ໄປຊື້. ເຂົ້າໄຮ່ແທບໝົດແລ້ວເນາະ. ເຂົ້າໄຮ່ແທບໝົດ. ເອົາທຸກຍາກສຸດແລ້ວ ທຸກຍາກກໍມີແຕ່ເຮົາຄົນດຽວ. ໂດຍ ທີນີ້ກໍມີແຕ່ພໍ່ກັບແມ່ກັບເຮົາ ມີສີ່ຫ້າຄອບຄົວນະ ທຸກຍາກ. ໂດຍ ໂດຍ. ອ້າຍເຮັດກັນບໍ່ຄືຈັ່ງຊັ້ນ ອ້າຍລົມໃຫ້ພວກນ້ອງຟັງເທ ອ້າຍກໍ ໂດຍ ຜ່ານ ເປັນເຈົ້າເປັນນາຍ ຜ່ານບັນຫາມາຫຼາຍແລ້ວເນາະ. ຜ່ານບັນຫາ ຍ້ອນບັນຫາຫຼາຍຫັ້ນນະ ຕົວເອງເຮັດວຽກກໍຍັງອອກມານະເນາະ. ໂສກໂສນຂະໜາດເນາະ ຊີວິດ. ໂສກໂສນ ໂດຍ. ເອົາເມຍກໍເອົາເມຍຜູ້ທີໜຶ່ງກໍບໍ່ໄດ້ຢູ່ນຳກັນເນາະ ຜູ້ທີສອງກໍເໝືອນເກົ່າ ອັນນີ້ແມ່ນເມຍຜູ້ທີສາມ. ຂໍໃຫ້ຮັກກັນດົນໆເດີອ້າຍເດີ. ຂໍໃຫ້ຢູ່ນຳກັນຕະຫຼອດໄປ. ຂໍໃຫ້ເປັນຄົນສຸດທ້າຍນະອ້າຍເດີ. ຜູ້ນີ້ວາສະໜາເຮົາເທົ່າກັນລະ ວາສະໜາເທົ່າກັນແລ້ວ ວາສະໜາເທົ່າກັນແລ້ວເນາະ. ອໍ ແຕ່ວ່າມີແຕ່ອາຍຸບໍ່ເທົ່າກັນຊື່ໆເນາະ. ແມ່ນແລ້ວ ອາຍຸແກ່ຊື່ໆ ອາຍຸເປັນພຽງຕົວເລກເນາະ. ຕາມນັ້ນນະ ຂ້າພະເຈົ້າໄປຮອດໄທຫັ້ນ ມັນມີອັນນ່າ ສາທຸເຖົ້າແກ່ຜູ້ໜຶ່ງວ່າ ເຈົ້ານີ້ຮອດ 300 ປີ. ອ້າຍນີ້ຫວາ? ໂອ້ 300 ປີອາຍຸເຈົ້ານີ້ບໍ່ມີການຕາຍເລີຍ. ໂອ້ ຈັ່ງຊັ້ນແທ້ຫວາ? ເອົາເມຍຮອດສາມຄົນນີ້ ແມ່ນຄົນເດັກນ້ອຍນີ້ ຍັງບໍ່ທໍ່ເຈົ້າ ຍັງເອົາຕື່ມອີກ. ເຈົ້າເກີດມາຊາດນີ້ເລີຍແມ່ນ ເຈົ້າມັນເຄິ່ງຄົນເຄິ່ງຜີວ່າຊັ້ນ. ຕອນນັ້ນອາຍຸເຮົາຍັງນ້ອຍ ພໍດີມີ 18 ປີ. ອໍ ຍັງເປັນນັກຮຽນໄດ້ ເພິ່ນດູດວງໃຫ້. ເພິ່ນ ສາທຸໄທເຂົາວ່າ. ໂດຍ ແລ້ວຂ້າພະເຈົ້າກໍຕິດຕາມມາກໍຄືວ່າແທ້. ໂດຍ. ອາຍຸແກ່ແລ້ວ ແຕ່ມັນເປັນ ໂດຍ ແນວໃດກໍທີມງານເຮົາກໍມາພົບມາພໍ້ ແລ້ວກໍມີແຕ່ອວຍພອນໃຫ້ທາງອ້າຍເບິ່ງແຍງນ້ອງຕໍ່ໄປເນາະ. ໂດຍ ຮັກແພງກັນ ແນວໃດກໍໄດ້ມາຢູ່ນຳກັນແລ້ວ. ແມ່ນແລ້ວ ເປັນຫຍັງ. ພວກນ້ອງດີໃຈ ທຳອິດຄິດວ່າເປັນລູກອ້າຍ ແບບອັນເຫັນຢູ່ພຸ້ນເນາະ ເຫັນ ເອ ເຮືອນຫຼັງນີ້ ເຂົ້າມາເບິ່ງເນາະ ເຫັນມີອ້າຍກັບອັນເມຍອ້າຍຢູ່ ອັນນີ້ແມ່ນລູກສາວບໍ່ ຄືບໍ່ມີເມຍຊັ້ນນະ ເຂົາມາຖາມ ເອົາໄປເອົາມາພັດແມ່ນເມຍເນາະ. ພວກນ້ອງດີໃຈເດີ ຖ້າວ່າອ້າຍກັບເມຍຫັ້ນແບບຮັກມັກກັນ ຢູ່ນຳກັນຫັ້ນນະ ຂໍໃຫ້ມີຄວາມສຸກເນາະ. ແມ່ນແລ້ວ ແມ່ນແລ້ວ. ບໍ່ຕ້ອງບຸບ ບໍ່ຕ້ອງຕີກັນເດ້. ແມ່ນ. ໂດຍ. ອັນນີ້ມັນບໍ່ເຂົ້າອັນນາປະເພດທີ່ເຮົາຊິຖຽງກັນ ອັນນີ້ຄົນຄຶກເນາະ. ອໍ ເຈົ້າ. ເຮົາເປັນຄົນມີຄວາມຮູ້ແລ້ວ ເຈົ້າກໍເວົ້າໄດ້ເນາະ. ເຈົ້າກໍສັ່ງສອນເອົາເດີ ຕົວໃດທີ່ນ້ອງເຮັດຍັງບໍ່ໄດ້ດັ່ງໃຈກໍໄດ້ເນາະ. ແມ່ນແລ້ວ. ນ້ອງຍັງນ້ອຍເດ້. ແມ່ນແລ້ວ. ຄ່ອຍບອກຄ່ອຍສອນເອົາ. ນ້ອງເພິ່ນຍັງບໍ່ຮູ້ຫຍັງ. ແຕ່ວ່ານ້ອງນີ້ ຖ້າວ່າຫາກວ່າໄດ້ເຂົ້າໂຮງຮຽນນີ້ ໜ້າຈະເວົ້າພາສາລາວໄດ້ແຫຼະເນາະ. ແມ່ນເນາະ ມັນຄົນເປັນນັ້ນນະ ຄົນເຄິ່ງກະລົງນີ້. ແຕ່ວ່າອ້າຍກໍເຄີຍເປັນຄູນີ້ ອ້າຍກໍສອນນ້ອງໄດ້. ອ້າຍກໍສອນນ້ອງເວົ້າພາສາລາວແດ່ ອ້າຍກໍສອນນ້ອງຮຽນໜັງສື ຂຽນໜັງສືຫັ້ນນະ. ສອນໄດ້. ແມ່ນ ເພື່ອວ່າໃນອະນາຄົດອ້າຍເຖົ້າແກ່ມາ ນ້ອງກໍຊິຮູ້ໜັງສື ນ້ອງກໍຊິສ້າງປາກກັບຄົນຕ່າງບ້ານ ກໍຊິ ໂດຍ ກໍຊິສາມາດລ້ຽງດູອ້າຍໄດ້ ເວລາອ້າຍເຖົ້າແກ່ມາ. ແມ່ນແລ້ວ. ແມ່ນນະ. ແມ່ນແລ້ວ. ຖ້າວ່າອ້າຍບໍ່ສັ່ງບໍ່ສອນ ນ້ອງບໍ່ຮູ້ເວົ້າ ເວລາອ້າຍເຖົ້າແກ່ມາ ນ້ອງກໍຊິບໍ່ຊ່າງລ້ຽງອ້າຍໄດ້ບັດນີ້. ແມ່ນແລ້ວ. ເນາະ. ແມ່ນແລ້ວ. ໂດຍ ໂອ້ ໂທ້ໆໆ ຊີວິດຂອງອ້າຍກໍ ນ້ອງຫາກໍເຄີຍຮູ້ມາໄດ້ຊີວິດແບບນີ້ເນາະ. ແມ່ນແລ້ວ. ປົກກະຕິນີ້ພວກນ້ອງເຫັນເຂົາເຈົ້າແບບ ຄືພວກນ້ອງຄືກັນ ພວກນ້ອງກໍມີເມຍແລ້ວເນາະ. ແຕ່ວ່າອາຍຸອານາມກໍຄ່ອນຂ້າງເທົ່າໆກັນຫັ້ນນະ. ຂ້ອຍໄດ້ 30 ເມຍກໍ 30 ຂ້ອຍໄດ້ ອັນນີ້ ລາວໄດ້ 30 ປາຍ ເມຍກໍໄດ້ 20 ປາຍ ສູສີກັນ. ແຕ່ວ່າອ້າຍກັບເມຍອ້າຍນີ້ ໂອ້ ຫຼຸດລື່ນກັນຫຼາຍເຕີບ ສ່ຳກັບເປັນລູກ ສ່ຳກັບເປັນຫຼານເນາະ. ເຂົາບໍ່ຮູ້ເລີຍນະ. ແມ່ນໆໆ ບໍ່ຮູ້ເລີຍ. ຫຼຸດລື່ນກັນ 30 ປາຍປີເນາະ. ຄຳບໍ່ຟັງ. ເບິ່ງ ອ້າຍໄດ້ 49 ເມຍໄດ້ 13 ກໍ ອັນນ່າ ຈັກປີ ຫຼຸດລື່ນກັນ 30 ເຫດການນະ 37 ຫຼຸດລື່ນກັນ 37 ປີ. ບໍ່ແມ່ນ. 36 ເນາະ. 20 27 ບໍ່? 27 26 ປີ. ກໍແມ່ນເນາະ. ຫຼຸດລື່ນກັນ 26 ປີ. ເບິ່ງ ນ້ອງໄດ້ 13 ເນາະ. ໂດຍ. ນ້ອງໄດ້ 13 ປີ. 36. ກໍວ່າ 36 ປີ. ຫຼຸດກັນ 36 ປີ ໂອ້ ຜູ້ດອຍ. ກໍຕະກີ້ເຮົາກໍວ່າ 36 ຜູ້ດອຍວ່າ 26. ຜູ້ດອຍວ່າ 26. ໂດຍ. ຫຼຸດລື່ນກັນ 36 ປີ. ຮັກແພງກັນນະອ້າຍເນາະ ຮັກແພງກັນ. ຮັກຕ່າງໄວ ພໍ່ແມ່ພີ່ນ້ອງເອີຍ. ແລ້ວທາງເທິງນີ້ເບິ່ງມຸງອີສັງນີ້ ອັນນີ້ອ້າຍ ເຮືອນ ມຸງສອງຊັ້ນ. ໂອ້ ສອງຊັ້ນ. ເປັນຜ້າຢາງເນາະ. ຜ້າບັດ ຜ້າບັດ. ຜ້າບັດ. ເຢັນໄດ້ບໍ່? ເປັນຜ້າບັດຈີນເນາະ. ເຢັນເນາະ. ກໍໄດ້ ເຢັນກໍໄດ້. ຄັນວ່າມຸງແຕ່ອັນນ່າແຜ່ນດຽວນັ້ນມັນຮ້ອນ. ນ້ອງມັກເຫັນເຂົາເຈົ້າແຖວນີ້ ເຂົາເຈົ້າເອົາອັນໄມ້ອັນຝາ ຫຼືວ່າເອົາອັນ ເອົາຢາຄາເອົາມາມຸງນີ້ ອ້າຍບໍ່ມັກອະ? ບໍ່ ບໍ່ມັກ. ອ້າຍມັກຈັ່ງຊີ້. ມັນມີອັນນ່າ ມີສາບເນາະ ມີສາບນຳຂີ້ນະ. ມີແມງ ເບົາຫຼີມັກມີແມງ ມີແມງຂີ້ເຂັບ ແມງງອດຢູ່ບໍ່? ແຕ່ຈັ່ງຊີ້ນີ້ປອດໄພຫາຍຫ່ວງເນາະ. ບໍ່ແມ່ນແມງຂີ້ເຂັບ ເບິ່ງນີ້ບໍ່ ອ້າຍເພິ່ນວ່າໜ້າຈະເປັນແມງຈິ້ງຈົກຫັ້ນນີ້. ມັນກໍມີຫຼາຍແມງຫັ້ນແຫຼະ. ໂດຍ ຄັນເອົາສັນມາຢູ່ນີ້ 10 ປາຍປີຍັງບໍ່ຂາດ. 10 ປາຍປີບໍ່ຂາດເນາະ. ບໍ່ຂາດ. ໂອ້ ໂອ້ ໂດຍ ຢູ່ແນວນີ້ ອັນຢູ່ທຳມະດານີ້. ອັນນີ້ຕັ້ງດົນແລ້ວ ເຮືອນນີ້ຕັ້ງດົນແລ້ວ. ອໍ ມັນບໍ່ດົນເທື່ອ. ອໍ ນີ້ເບິ່ງ ປະມານຈັກປີແລ້ວກໍ? ໄດ້ແຕ່ 2 ປີກັບ 3 ປີ. ອໍ ແຕ່ວ່າປວກມັນກິນກໍອ້າຍນີ້ ນີ້ມັນຫັກເຄິ່ງກາງນີ້. ແມ່ນແຫຼະ. ດຽວ ກາງຫັກເປັນທີ່ຮຽບຮ້ອຍ. ດຽວອ້າຍຄ່ອຍໄປຕັດໄມ້ຕັດຫຍັງມາແປງໄມ້ໃຫ້ນ້ອງຢູ່ດີໆ. ໂອ້ ແມ່ນແລ້ວ. ອັນນີ້ເຮັດເຮືອນຄົວ ແລ້ວເຮົາຊິຕັ້ງເຮືອນໃສ່ບ່ອນນີ້ແນ່. ອໍ ຊິຕັ້ງເຮືອນໃສ່ນີ້. ແມ່ນ ເຮົາຈະດູດບ່ອນນີ້ໝົດລະ ຕັ້ງເຮືອນບ່ອນນີ້ລະ. ແມ່ນຫຍັງອັນນັ້ນ ແມ່ນຫຍັງອ້າຍ? ບ່ອນແຕ່ງກິນ. ແຕ່ງກິນນະ. ບ່ອນແຕ່ງກິນ ຊິຕັ້ງເຮືອນໃຫຍ່ເນາະ. ອັນນີ້ລະແມ່ນໃສ່ສະເພາະນອນໄດ້ເນາະນີ້ເນາະ. ສະເພາະນອນ. ແຕ່ງກິນ ແຕ່ງກິນຢູ່ພີ້ເນາະ. ເພາະວ່າບ່ອນນີ້ມັນລິງໂພດ. ອໍ ມັນລິງໂພດ. ບໍ່ຊ່າງຢູ່ ເຮົາຈະຕັ້ງອັນນ່າເຮືອນຕົວນີ້ພິເສດກ່ອນ. ກະກຽມເນາະ. ອໍ ຕັ້ງຕົວໃຫຍ່ ຄ່ອຍຕັ້ງເຮືອນໃຫຍ່ບ່ອນຫັ້ນເນາະ. ແມ່ນແລ້ວ. ບ່ອນຫັ້ນ ໂດຍ ພຽງແດ່ເນາະ. ແມ່ນ ພຽງໜຶ່ງ. ໂດຍ ບ່ອນນີ້ເທສາມຕົວນີ້ກໍຄັນກິ່ງ ລົງໄປໃນທີ່ວ່າມັນຈ້ຳນ້ຳເລີຍ. ບໍ່ມີນ້ຳຫ້ວຍໄຫຼ. ນ້ຳອັນນັ້ນ ນ້ຳນວນ. ໂອ້ ໂດຍໆ. ບໍ່ຊັ້ນເຮົາກໍເນາະ ຊິໄດ້ໃຫ້ກຳລັງໃຈອ້າຍເນີ. ຂອບໃຈ. ເອົາເງິນເອົາຫຍັງໃຫ້ອ້າຍເພິ່ນໄວ້ຊື້ເຂົ້າໃຫ້ເມຍເພິ່ນກິນຈັກເລັກຈັກໜ້ອຍເນາະ. ໂດຍ ໂດຍ. ບັນດາພີ່ນ້ອງບໍລິສັດ ທັງສາມຄົນເນາະ ຢູ່ບໍ່ແກ້ວຫວາ? ໂດຍ. ບໍ່ແກ້ວ. ບໍ່ແກ້ວ ນ້ຳທາເນາະ. ບໍ່ແກ້ວ ນ້ຳທາ ແມ່ນລະ. ກໍຈະມາຢູ່ນຳນ້ອງຊາຍຫັ້ນແຫຼະ ສູ່ເຈົ້າບ້ານດຽວກັນເນາະ ນ້ອງຊາຍເລັງເກົ້ານີ້. ເລັງເກົ້າ. ຢູ່ເມືອງໃດເດ້? ຢູ່ບໍ່ແກ້ວ. ຢູ່ບໍ່ແກ້ວຄືກັນ. ບໍ່ແກ້ວ ເປັນອັນນ່າ ຫົວໜ້າບໍລິສັດ ບໍ່ແມ່ນ ຫົວໜ້າການເງິນພະແນກ. ໂອ້ ເພິ່ນຢູ່ແຂວງ. ນ້ອງຊາຍເຈົ້າຫວາ? ນ້ອງຊາຍຢູ່. ໂອ້. ໂດຍໆ ເອົາ ວ່າຊັ້ນ ນ້ອງຊາຍກໍມາເທື່ອໜຶ່ງ ນ້ອງຊາຍມາຮອດນີ້ ໂອ້ ເຈົ້າທຸກຍາກກາຍ ເຮົາຈະໄປຫ້າມບໍລິສັດເຂົ້າມາຖ່າຍຮູບ ວ່າແນວນັ້ນ. ສຸດທ້າຍມາແມ່ນສຸເຈົ້າແທ້. ໂອ້ ຂອບໃຈຫຼາຍ. ໂອ້. ໂດຍໆ. ເອົາໃຫ້ນ້ອງເພິ່ນເນາະ ໃຫ້ນ້ອງເພິ່ນບໍ່ອາຍເຮົາເນາະ. ໂດຍໆ. ນີ້ ຊື່ແມ່ນຫຍັງລະກໍ? ໄຂ່ບໍ່? ຊື່ນາງອາຍ. ນາງອາຍເນາະ. ນາງອາຍ. ອາຍ ເອົາ ອ້າຍເອົາເງິນໃຫ້ໄປຊື້ເຂົ້າຊື້ຫຍັງກິນເດີ. ໃຊ່ໆ. ເປັນເງິນຂອງຜູ້ໃຫຍ່ໃຈບຸນ ກໍຄືເງິນຂອງແມ່ລິນເນາະ ທີ່ສົ່ງໄວ້ນຳເຮົາ. ເຮົາ ບັນດາອ້າຍນ້ອງເນາະ ແລ້ວກໍທາງອ້າຍຫັ້ນ ທາງອ້າຍສາມຄົນ ໃຫ້ມີສຸຂະພາບເຂັ້ມແຂງຕະຫຼອດ ອຽນ. ໂດຍໆ. ຕໍ່ວິຊາການງານຂອງພວກເຈົ້າ. ຜູ້ໃດໃຫ້ກັນກໍໄດ້. ໝູ່ເຕນະ ໝູ່ເຕນະ. ນ້ອງເບິ່ງກ້ອງເລີຍເນາະ. ດຽວອັນຜູ້ໃຫຍ່ໃຈບຸນເພິ່ນເຫັນເພິ່ນກໍຊິດີໃຈ. ໂດຍໆ. ໂອ້ ຄວາມດີໃຈກໍສຸດແລ້ວ. ວ່າຊັ້ນນ້ອງຈະເອົາເງິນຂອງຜູ້ໃຫຍ່ໃຈບຸນ ກໍຄືເງິນຂອງແມ່ລິນເນີ. ແມ່ນແລ້ວ. ເອົາໃຫ້ 100,000 ກີບ. ເອົ້າ ນ້ອງອາຍ ເອົ້າ ຫົວເຈົ້າເດ້ ຫົວເຈົ້າ. ໂດຍ ດີໃຈບໍ່? ດີໃຈເນາະ. ເອົາໄປຊື້ເຂົ້າກິນເນີ. ບໍ່ຢ້ານເນາະ. ເອົາໄປຊື້ເສື້ອກໍໄດ້ ຖ້າຢາກໄດ້ເສື້ອໃໝ່ກໍເນາະ. ໂດຍ ໄປຊື້ເສື້ອກໍໄດ້. ຊື້ເສື້ອໃໝ່ໆ ມານຸ່ງນີ້. ຢ້ານມັນເຈົ້າໜ້າທີ່ມາສຸດກ່ອນເນາະ ບໍ່ມີ. ຝັງຢູ່ໃນຫົວເລີຍເນາະ ອັນຢ້ານນັ້ນນະ. ຝັງຢູ່ໃນຫົວເລີຍ. ຈຸລຸງຕາເຂົາມາເວົ້າ ໂອ້ ມາເວົ້າ ມື້ນີ້ກໍເວົ້າໄປເວົ້າມາກໍເວົ້າບໍ່ເພ ເຮົາກໍບໍ່ເວົ້າເລີຍ ຢ້ານເຂົາເວົ້າ ເວົ້າ ໂອ້ ໂດຍ ສຸດທ້າຍເຮັດຜິດແລ້ວ. ດຽວນີ້ ອ້າຍກໍຈະເອົາໃຫ້ໄດ້ເນີ 100,000 ກີບ ກໍເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຊື່ວ່າແມ່ໂຣສເນາະ 100,000 ກີບ. ໃຫ້ເລີຍ. ຍິ້ມແລ້ວ ຍິ້ມແລ້ວ. ຍິ້ມແລ້ວ ຍິ້ມແລ້ວ ບັດນີ້ນະ ໄດ້ເງິນ. ບັດນີ້ອ້າຍກໍບໍ່ໄດ້ມາລາໄດ໋ບັດນີ້. ຂ້ອຍເອີ້ນເຈົ້າເອີ້ນອ້າຍເນາະ ແຕ່ວ່າຂ້ອຍຂໍອະນຸຍາດເອີ້ນເມຍເຈົ້າເອີ້ນນ້ອງເດີ. ແມ່ນແລ້ວ ເພາະວ່າລາວອາຍຸນ້ອຍຫຼາຍ. ແມ່ນແລ້ວ ຕາມອັນນັ້ນ ຮີດຄອງຄົນລາວເນາະ. ໂດຍໆ. ນ້ອງສາວ ອັນນີ້ເປັນເງິນຂອງແມ່ເອເດີ ເພິ່ນຢູ່ທາງອາເມລິກາ. ອັນນີ້ກໍເປັນກຳລັງໃຈໃຫ້ເນາະ. ໂອ້ເຈົ້າ ໂອ້ເຈົ້າ ໂອ້ເຈົ້າ. ຍິ້ມແລ້ວດຽວນີ້. ໄດ້ໄປ 300,000 ກີບເນາະ. ໄດ້ 300,000 ກີບ ກໍປະມານ 500 ບາດ ເບົາລີເນາະ. 300,000 ປາຍພຸ້ນເດ້ ເມື່ອກີ້ກໍມາໃຫ້ແດ່ 10 ປາຍພັນ. ໂດຍໆ. ຂອບໃຈນຳຈຸນ້ອງ. ໂດຍໆ. ນີ້ອ້າຍ ອັນບອກນ້ອງສາວເພິ່ນກັບອ້າຍ ອັນຍົກມືຂຶ້ນຂອບໃຈເພິ່ນ ອ້າຍອວຍພອນໃຫ້ເພິ່ນອ້າຍ. ໂອ້ເຈົ້າ ຕອນນີ້ຈະຢູ່ໃນເປຕູໂຄງການບໍລິສັດ ຕອນທີ່ນະ ຕອນນີ້ໝົດການເນາະ ເຮົາຮູ້ ຍ້ອນຊິຢາເລີຍທີ່ເຮົາເທົ່ານັ້ນ. ໂດຍ ອ້າຍເວົ້າເປັນພາສາລາວ ແປລາວໄດ້ບໍ່? ແປພາສາລາວ. ຂໍຂອບໃຈເນາະ ບັນດາອ້າຍນ້ອງສາມຄົນເນາະ ທີ່ຢູ່ໂຄງການບໍລິສັດບໍ່ແກ້ວ ຈົ່ງມີສຸຂະພາບເຂັ້ມແຂງຕະຫຼອດອົນອຽນ. ຂອບໃຈ. ໂດຍ ໂດຍ ໂດຍ. ອັນນັ້ນອ້າຍ ອັນບໍ່ແມ່ນອັນໂຄງການ ແລ້ວກໍບໍ່ແມ່ນບໍລິສັດເດີ ເນາະ. ພວກນ້ອງເປັນຢູທູບເບີເດີ. ໂດຍ ແລ້ວກໍເງິນທີ່ພວກນ້ອງເອົາອັນໃຫ້ເປັນກຳລັງໃຈໃຫ້ອ້າຍກັບນ້ອງດຳລົງຊີວິດຢູ່ຫັ້ນ ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ. ເພິ່ນຢູ່ທາງຕ່າງປະເທດ. ໂອເຄເນາະ. ໂດຍໆ ຢ້ານອ້າຍເຂົ້າໃຈຜິດ ບໍ່ແມ່ນໂຄງການ. ເຂົາກໍມາຖ່າຍສອງສາມເທື່ອ ມາຖ່າຍແຕ່ນີ້. ອໍ ຄືໄດ້ຈະແມ່ນໂຄງການ ບໍ່ແມ່ນເນາະ. ໂອ້ ໂຄງການເພິ່ນມັກມາຖ່າຍອ້າຍບໍ່? ມັກຖ່າຍຢູ່. ເພິ່ນກໍຊ່ວຍເຫຼືອອ້າຍຢູ່ບໍ່? ຊ່ວຍຢູ່. ໂດຍໆ ດີໃຈນຳ ດີໃຈນຳ. ໂດຍໆ. ບໍ່ເປັນຫຍັງ. ໂດຍ ຈັ່ງໃດກໍຮັກແພງກັນເດີ. ແພງກັນ ເປັນນ້ອງ. ເຫັນໜ້າພວກນ້ອງກໍຈື່ໄວ້. ຜູ້ໜຶ່ງຊື່ຫຍັງ? ນ້ອງຊື່ຫຍັງ? ນ້ອງຊື່ຄິວ. ຄິວເນາະ. ໂດຍ ໂດຍ. ນີ້ຊື່ດອຍ. ດອຍເນາະ. ໂດຍ. ນ້ອງຊື່ລີນະ. ລີ. ໂດຍ. ໂອ້ ຄືມັນຊື່ລາວສູງເນາະ. ໜ້າຕາຄືຄົນລາວສູງເນາະ. ຊື່ລີລາວສູງ. ໂອ້ ຄົນລາວສູງນີ້ຊື່ຄິວກໍມີບໍ່? ບໍ່ມີ ຄິວບໍ່ມີ. ຊື່ດອຍແຮງບໍ່ມີແລ້ວເນາະ. ບໍ່ມີ. ລີນີ້ມີຫຼາຍ ລີເນາະ. ໂດຍ ເອົາ ບໍ່ຊັ້ນຈຸນ້ອງຈຸນຸ່ງກໍຊິໄດ້ຂໍຕົວກັບກ່ອນເດີ. ມື້ໜ້າມື້ໃນກໍໄດ້ມາ ຊິມາຢ້ຽມຢາມຕື່ມ. ຢູ່ດີມີແຮງ ນ້ອງອາຍ. ອ້າຍ ຈຸອ້າຍກັບກ່ອນເດີ. ໂດຍ ໂດຍ ເຈົ້າແນວ ສັ່ງບາຍບາຍບໍ່? ບາຍບາຍເບິ່ງ ບາຍບາຍນີ້. ມີໂອກາດພົບກັນໃໝ່ເນາະອ້າຍເນາະ. ໂດຍ ໂຕນີ້ກໍຈະເປັນເຮືອນອ້າຍເພິ່ນພີ່ນ້ອງເນາະ ນີ້. ປາໂທ້ ນີ້ ໂອ້ ແລ້ວຈາກບ້ານເຮົາໄປ ເບິ່ງບ່ອນນີ້ພີ່ນ້ອງເອີຍເນາະ ນີ້. ບ້ານນີ້ ອັນນີ້ຫຼັກ 25 ຈາກບ້ານເຮົາໄປ ນັ້ນໝົດລະ ປະມານ 30 ຫຼັກບໍ່? ນີ້ ເມື່ອກີ້ນ້ອງເພິ່ນບໍ່ໄດ້ປົດອັນໝວກອອກ ຜ້າຄຸມອອກພີ່ນ້ອງເນາະ ນີ້. ດຽວນີ້ກໍຄືນ້ອງເພິ່ນປົດໝວກອອກເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ເຮືອນເພິ່ນນັ້ນຈະເປັນເຮືອນ ອ້ອມ ນີ້ ທາງນີ້ກໍຈະເປັນບ່ອນທີ່ວ່າເພິ່ນແຕ່ງຄົບແຕ່ງກິນພີ່ນ້ອງເນາະ ນີ້. ປາໂທ້ ນີ້ກໍເອົາຜ້າເອົານັ້ນມາປົກໜ້ອຍໄດ໋ພີ່ນ້ອງເອີຍເນາະ ນີ້. ໄຟກໍຍັງມີຢູ່ນີ້ ນີ້ກະປົກກະຄືແບບນີ້ພີ່ນ້ອງນີ້. ໂອ້ ຢູ່ຕາຝັ່ງເນາະ ອ້ອມດ້ວຍໄມ້ເຫ້ຍ ແລ້ວກະມຸງດ້ວຍ ກໍຄືສາດ ຜ້າບັດເນາະ. ອ້າຍເພິ່ນວ່າກຳລັງເກັບເງິນເກັບຄຳ ກະກຳລັງຊອກກຳລັງຫາ ຖ້າມີແລ້ວກະຢາກເຮັດເຮືອນຢູ່ພີ້ພີ່ນ້ອງເນາະ ນີ້. ເພາະວ່າຢູ່ພີ້ມັນ ຢູ່ພີ້ມັນພຽງ ແຕ່ວ່າຢູ່ພີ້ມັນເປັນຕາຝັ່ງຫັ້ນນະເນາະ. ກະໂອເຄເນາະພີ່ນ້ອງ ຫຼັງຈາກທີ່ວ່າຄູດອຍກັບທີມງານໄດ້ໄປຫາອ້າຍເພິ່ນ ແລ້ວກະໄດ້ໄປລົມນຳອ້າຍເພິ່ນ ກະປາໂທ້ ກະຄືອ້າຍເພິ່ນກະໄດ້ຜ່ານ ກະຄື ມໍລະສຸມໃຫຍ່ເລີຍແຫຼະພີ່ນ້ອງເນາະ ກະຄືທັງເລື່ອງດີເລື່ອງບໍ່ດີເນາະ ໂດຍສະເພາະເລື່ອງທີ່ວ່າອ້າຍເພິ່ນເອົາເມຍ ແລ້ວກະໄປເຈີເມຍມີຂອງດີອະເນາະ ໂດຍ ກະເຮັດໃຫ້ອ້າຍເພິ່ນກະເກືອບຕາຍນະພີ່ນ້ອງເອີຍເນາະ. ກະເລື່ອງລາວກະຄືລາຍລະອຽດຕ່າງໆ ກະຢູ່ໃນຄລິບຫັ້ນແຫຼະພີ່ນ້ອງເນາະ. ອ້າຍເພິ່ນກະລອດຕາຍມາໄດ້ຢູ່ສອງສາມເທື່ອພີ່ນ້ອງເອີຍເນາະ ແຕ່ວ່າສິ່ງໜຶ່ງທີ່ວ່າຍັງເປັນເລື່ອງດີຂອງອ້າຍເພິ່ນດຽວນີ້ກະຄື ເພິ່ນກະໄດ້ມີຄອບຄົວໃໝ່ແລ້ວ ພ້ອມທັງກະຄືເປັນເມຍທີ່ວ່າຄ່ອນຂ້າງອາຍຸຍັງນ້ອຍພີ່ນ້ອງເນາະ ກະຍັງເປັນເດັກນ້ອຍແຫຼະ ກະອາຍຸຍັງ 12 13 ປີຫັ້ນນະເນາະພີ່ນ້ອງເນາະ. ກະໃນການມາຄັ້ງນີ້ກະຄືຄູດອຍກັບທີມງານກະບໍ່ມີຫຍັງຫຼາຍ ກະມາໂອ້ມາລົມ ແລ້ວກະພ້ອມກັບທີ່ວ່າໃຫ້ກຳລັງໃຈອ້າຍເພິ່ນເນາະ ກະຄືທັງສອງ ທັງສາມຊ່ອງພີ່ນ້ອງເນາະ ກະໃຫ້ອ້າຍເພິ່ນກະຄືເປັນກຳລັງແຮງໃຈ ກະຄື 100,000 ກີບເນາະພີ່ນ້ອງເນາະ ແລ້ວກະ 300,000 ເນາະ. ໂດຍ ແລ້ວກະທາງຊ່ອງຂອງຄູດອຍກະຄື 100,000 ກີບພີ່ນ້ອງເອີຍເນາະ ກະຄືເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນເນາະ ກະຄືແມ່ໂຣສທີ່ວ່າຢູ່ທາງສະຫະລັດອາເມລິກາພີ່ນ້ອງເອີຍເນາະ. ກະສຸດທ້າຍນີ້ກະຂໍອວຍໄຊໃຫ້ພອນເນາະ ໃຫ້ໝົດສູ່ສູ່ຄົນເນາະ ແລ້ວກະໂດຍສະເພາະຜູ້ໃຫຍ່ໃຈບຸນເພິ່ນເນາະ ແລ້ວກະທາງຊ່ອງຄູດອຍກະຄືແມ່ໂຣສເນາະພີ່ນ້ອງ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງກັບໃຈປາດຖະໜາເນາະ. ສາທຸ. ສຳລັບຄລິບນີ້ຄູດອຍກັບທີມງານກະຕ້ອງຂໍຕົວລາໄປກ່ອນເນາະ. ຫາກວ່າທ່ານໃດເຂົ້າມາເບິ່ງ ແລ້ວກະຢ່າລືມກົດໄລກົດແຊ ແລ້ວກະເປັນກຳລັງໃຈໃຫ້ກັບທີມງານຂອງພວກເຮົາທັງສາມຄົນ ເພື່ອທີ່ວ່າຈະເຮັດຄວາມດີຕໍ່ໄປ ກະຄືການໄປຊ່ວຍເຫຼືອສັງຄົມເນາະ. ແລ້ວກະຈະປະມານນີ້ເນາະ. ໂດຍ ໂດຍ ພວກເຮົາສາມຄົນຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີ.